ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຜູ້ໃດມີໃຈອ່ອນຫວານກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ພະທຳມັດທາຍ ບົດທີ 5 ຂໍ້ທີ 5 ເຖິງຂໍ້ທີ 6. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົານັ້ນເປັນລາຍການທີ່ນຳສະເໜີໃຫ້ກັບພີ່ນ້ອງປະຊາຊົນລາວບັນດາເຜົ່າ ທີ່ຈະໄດ້ຮູ້ຈັກກັບຄວາມຈິງ, ໄດ້ຮູ້ຈັກແງ່ຄິດ, ໄດ້ຮູ້ຈັກທາງອອກ ຫຼືວ່າຄຳຕອບສຳລັບຊີວິດຂອງຄົນເຮົາ, ທ່ານຜູ້ຟັງ. ເຊິ່ງທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ, ເຊື່ອວ່າຈະເປັນພະພອນ ແລະ ໃຫ້ຄວາມຮູ້ສຳລັບທ່ານຜູ້ຟັງ ແລະ ທ່ານຜູ້ຟັງສາມາດເອົາໄປປະຍຸກໃຊ້ໃນຊີວິດຈິງໄດ້, ທ່ານຜູ້ຟັງ. ໃນປັດຈຸບັນນີ້ ລາຍການຂອງພວກເຮົາໄດ້ນຳສະເໜີມາເຖິງພາກສ່ວນຕອບຄຳຖາມທີ່ສຳຄັນ ຫຼືວ່າການຕອບຄຳຖາມທີ່ຍາກ, ເປັນຄຳຖາມທີ່ຄາໃຈ. ເຊິ່ງໃນທີ່ນີ້ຄຳຖາມຕ່າງໆ ຍັງເປັນຄຳຖາມທີ່ຄົນເຮົາຍັງຫາຄຳຕອບໃນຫຼາຍຍຸກຫຼາຍສະໄໝ ແລະ ໃນປັດຈຸບັນນີ້ພວກເຮົາກໍຍັງບໍ່ໄດ້ເຂົ້າໃຈກໍມີ, ທ່ານຜູ້ຟັງ. ມື້ນີ້ເອງພວກເຮົາຈະຮຽນຮູ້ໃນຫົວຂໍ້ໃໝ່ ໃນພາກສ່ວນການຕອບຄຳຖາມທີ່ສຳຄັນ, ເຊິ່ງມີຫົວຂໍ້ທີ່ມີຊື່ວ່າ ໂລກນີ້ມີຜີມານຊາຕານ ແລະ ວິນຍານຊົ່ວຮ້າຍມີແທ້ຫຼືບໍ່? ທ່ານຜູ້ຟັງ. ສິ່ງນີ້ກໍເປັນຄຳຖາມສຳລັບຄົນຈຳນວນຫຼວງຫຼາຍ, ເຊິ່ງຍັງບໍ່ແນ່ໃຈ, ຫຼາຍໆຄົນກໍຍັງບໍ່ເຂົ້າໃຈ ແລ້ວກໍຍັງບໍ່ຮູ້ຈັກຄຳຕອບວ່າ ໂລກນີ້ມີຜີມານຊາຕານ ແລ້ວກໍວິນຍານຊົ່ວຮ້າຍຫຼືບໍ່? ຫຼືວ່າໂລກນີ້ມີຜີຫຼືບໍ່? ທ່ານຜູ້ຟັງ. ເຊິ່ງມື້ນີ້ເອງພວກເຮົາຈະມາຮຽນຮູ້ນຳກັນ. ໃນທັດສະນະຂອງຄົນທົ່ວໄປໃນໂລກນີ້ ຕໍ່ວິນຍານຊົ່ວຮ້າຍ ຫຼືວ່າຜີມານຊາຕານເປັນແນວໃດ, ທ່ານຜູ້ຟັງ? ດັ່ງທີ່ພວກເຮົາໄດ້ຮັບຮູ້ນຳກັນແລ້ວວ່າ ໃນແຕ່ລະປະເທດ, ແຕ່ລະຊົນເຜົ່າ, ແຕ່ລະເຜົ່າພັນນັ້ນ ກໍມີການກ່າວເຖິງຜີຢ່າງຈຳນວນຫຼວງຫຼາຍ, ທ່ານຜູ້ຟັງ. ມີການກ່າວເຖິງຜີ ຕັ້ງແຕ່ໃນສະໄໝດຶກດຳບັນ ໃນເອຢິບໂບຮານ, ທ່ານຜູ້ຟັງ, ຫຼືວ່າໃນສະໄໝຂອງກຣີກ ຫຼືວ່າກຸງອາແທນ, ທ່ານຜູ້ຟັງ, ຄົນເຮົາໃນສະໄໝປະຫວັດສາດກໍມີແນວຄິດເລື່ອງວິນຍານ ຫຼືວ່າຜີຊົ່ວຮ້າຍຕ່າງໆ, ທ່ານຜູ້ຟັງ. ສະນັ້ນ ແມ່ນແຕ່ໃນທຸກໆສາສະໜາກໍມີເລື່ອງເລົ່າທີ່ກ່າວເຖິງຜີມານຮ້າຍ ຫຼືວ່າຜີສາດ, ທ່ານຜູ້ຟັງ. ໃນຊີວິດຂອງຄົນເຮົາກໍເຊັ່ນດຽວກັນ, ຕັ້ງແຕ່ຍັງເປັນເດັກນ້ອຍ, ຈິດໃຈຂອງພວກເຮົາກໍມີຄວາມຢ້ານຜີ, ທ່ານຜູ້ຟັງ, ແລ້ວກໍມີພິທີກຳການຂາບໄຫວ້ ແລ້ວກໍການຂໍຂະມາ, ການບູຊາຕ່າງໆ, ທ່ານຜູ້ຟັງ. ເຊິ່ງການຂາບໄຫວ້ຜີ, ຜີບັນພະບຸລຸດ ຫຼືວ່າຜີເຈົ້າ, ຜີບ້ານ, ຜີເມືອງ, ຜີປ່າ, ຜີດົງຕ່າງໆ. ແລ້ວກໍຄວາມຮູ້ສຶກຂອງຄົນເຮົາກໍຮູ້ສຶກມີຄວາມຢ້ານ, ຮູ້ສຶກເມື່ອເວົ້າເຖິງວິນຍານ ຫຼືວ່າຄວາມລັບລີ້, ຄວາມລີ້ລັບຕ່າງໆ, ກໍຮູ້ສຶກວ່າຂົນຫົວລຸກ, ທ່ານຜູ້ຟັງ, ຂົນຄີງລຸກ. ອີກດ້ານໜຶ່ງໃນວັດທະນະທຳຂອງຄົນເຮົາ, ທ່ານຜູ້ຟັງ, ກໍມີການຕັ້ງຊື່ ແລ້ວກໍເອົາຊື່ຂອງຜີນັ້ນກໍມາກ່ຽວພັນກັບວັດທະນະທຳ ຫຼືວ່າການເວົ້າຈາສື່ສານຂອງຄົນເຮົາ. ເຊິ່ງຄົນເຮົາກໍຈະມີການຕັ້ງຊື່ຕ່າງໆ ສຳລັບຄົນທີ່ເຮັດສິ່ງໃດສິ່ງໜຶ່ງທີ່ເປັນການປະພຶດໃນດ້ານໃດດ້ານໜຶ່ງ, ເຊັ່ນ ຄົນເຈົ້າຊູ້ກໍເວົ້າວ່າຜີເຈົ້າຊູ້, ຄົນກິນເຫຼົ້າກໍວ່າຜີຂີ້ເຫຼົ້າ, ຄົນຫຼິ້ນໄພ້ການພະນັນກໍຄືວ່າຜີພະນັນ, ທ່ານຜູ້ຟັງ, ແລ້ວກໍມີສິ່ງຕ່າງໆ, ທ່ານຜູ້ຟັງ. ການໃຊ້ຄຳສັບນັ້ນກໍມີຄຳສັບຫຼາຍຢ່າງ. ບາງຄົນຮູ້ຈັກຢາພື້ນເມືອງຕ່າງໆ ກໍຄືວ່າຢາຜີບອກກໍມີ. ບາງຄົນຊື້ເລກຊື້ຫວຍຊື້ເບີກໍບອກວ່າເລກຜີບອກ. ອັນນັ້ນກໍຄືໃນຄຳສັບຂອງຄົນເຮົາໃນປັດຈຸບັນນີ້, ທ່ານຜູ້ຟັງ, ມີຄຳສັບຫຼາຍຢ່າງ. ແລ້ວໃນທີ່ນີ້ກັບມາສູ່ຫົວຂໍ້ຂອງພວກເຮົາກໍຄືວ່າ ຜີມານຊາຕານ ຫຼືວ່າວິນຍານຊົ່ວຮ້າຍ, ຜີມານຮ້າຍ ມີແທ້ຫຼືບໍ່, ທ່ານຜູ້ຟັງ? ຄຳຖາມຂອງຄົນເຮົາກໍຄືວ່າ ໃນປັດຈຸບັນນີ້, ໃນທຸກມື້ນີ້, ຜີມີແທ້ຫຼືບໍ່? ຄຳຕອບກໍຄືວ່າ ຜີມີແທ້, ທ່ານຜູ້ຟັງ. ວິນຍານຊົ່ວຮ້າຍ ຫຼືວ່າຜີມານຊາຕານນັ້ນມີແທ້ໆ. ເຊິ່ງໃນພະຄຣິດທຳຄຳພີກໍມີຫຼາຍໆບ່ອນທີ່ໄດ້ເປີດເຜີຍວ່າມີຜີຊົ່ວຮ້າຍແທ້ໆ, ທ່ານຜູ້ຟັງ. ເຊິ່ງໃນສະໄໝຂອງພະເຢຊູເຈົ້າ, ພະອົງຊົງເຮັດພະລາຊະກິດ, ພະອົງກໍຊົງຂັບໄລ່ຜີອອກຈາກຄົນທີ່ຖືກຜີເຂົ້າ. ຄົນທີ່ຖືກຜີເຂົ້ານັ້ນຈະບໍ່ສາມາດຄວບຄຸມຕົນເອງໄດ້, ແຕ່ຈະຖືກຜີນັ້ນຄວບຄຸມ, ເຮັດໃຫ້ນອນສັກນອນດີ້ນ ຫຼືວ່າມີກຳລັງເຫື່ອແຮງ, ຄົນສີ່ຫ້າຄົນກໍຈັບໄວ້ກໍບໍ່ຢູ່. ນັ້ນກໍຄືຄົນທີ່ຖືກຜີເຂົ້າ, ທ່ານຜູ້ຟັງ. ສະນັ້ນ ເມື່ອພວກເຮົາໄດ້ຮູ້ຄຳຕອບແລ້ວວ່າ ໂລກນີ້ມີຜີແທ້ໆ ມີວິນຍານແທ້ໆ ແລ້ວຜີ ຫຼືວ່າວິນຍານຊົ່ວຮ້າຍນັ້ນມາຈາກໃສ ທ່ານຜູ້ຟັງ? ຫຼາຍຄົນກໍຈະເຂົ້າໃຈວ່າ ຜີ ຫຼືວ່າວິນຍານຊົ່ວຮ້າຍນັ້ນມາຈາກວິນຍານຂອງຄົນທີ່ຕາຍແລ້ວ, ເຊິ່ງໃນສະຖານທີ່ຕ່າງໆທີ່ຄົນຕາຍ, ບໍ່ວ່າຈະເປັນຕາຍດ້ວຍອຸບັດຕິເຫດ, ຕາຍດ້ວຍການຖືກຂ້າ, ຖືກຄາດຕະກຳຕ່າງໆ ຫຼືວ່າຕາຍໂຫງ, ດັ່ງທີ່ຄຳເວົ້າຂອງຄົນພື້ນບ້ານທີ່ພວກເຮົາເວົ້າວ່າການຕາຍໂຫງ. ສະນັ້ນ ສະຖານທີ່ໃດໜຶ່ງທີ່ມີຄົນຕາຍ ຫຼືວ່າມີອຸບັດຕິເຫດ ກໍເປັນໜ້າຢ້ານກົວ, ເພາະວ່າເຂົາເຈົ້າເຊື່ອວ່າວິນຍານຂອງຄົນທີ່ຕາຍນັ້ນມາຫຼອກຫຼອນ ແລ້ວກໍມາບຽດບຽນ ຫຼືວ່າມາທຳຮ້າຍປະຊາຊົນ, ທ່ານຜູ້ຟັງ. ແຕ່ວ່າໃນຄຳຕອບຂອງພະຄຣິດທຳຄຳພີກໍຄືວ່າ ຜີບໍ່ໄດ້ມາຈາກວິນຍານຂອງຄົນທີ່ຕາຍແລ້ວ, ທ່ານຜູ້ຟັງ. ເພາະວ່າຫຍັງ? ມະນຸດທຸກຄົນພະເຈົ້າຊົງສ້າງຂຶ້ນໃຫ້ມີຊີວິດ ແລ້ວກໍມີຈິດວິນຍານ, ທ່ານຜູ້ຟັງ. ພະເຈົ້າຊົງສ້າງມະນຸດໃຫ້ເປັນຜູ້ມີຊີວິດ ແລ້ວກໍມີຈິດວິນຍານ. ເມື່ອຄົນເຮົາໝົດລົມຫາຍໃຈ ຫຼືວ່າຕາຍໄປ, ຮ່າງກາຍກໍຈະເນົ່າເປື່ອຍ, ຈິດວິນຍານກໍອອກຈາກຮ່າງກາຍ, ທ່ານຜູ້ຟັງ. ຈິດວິນຍານຈະໄປໃສ? ຕາມຄວາມເຊື່ອຂອງຄົນເຮົາໃນວັດທະນະທຳບູຮານຈົນເຖິງປັດຈຸບັນ ກໍຄິດວ່າວິນຍານຂອງຄົນທີ່ຕາຍແລ້ວກໍຈະລ່ອງລອຍໄປສິງຢູ່ກັບຕົ້ນໄມ້, ສິງຢູ່ກັບສັດ, ສິງຢູ່ກັບສິ່ງຕ່າງໆ, ທ່ານຜູ້ຟັງ, ຫຼືວ່າຫິວເຂົ້າຫິວນ້ຳ ຕ້ອງພະເນຈອນໄປ, ເລ່ລ່ອນພະເນຈອນໄປ. ອັນນີ້ຄືຄວາມເຊື່ອຂອງຄົນເຮົາ. ສະນັ້ນຄົນເຮົາຈຶ່ງໄດ້ເຮັດບຸນທຳທານຫາ ເພື່ອໃຫ້ຍາດຕິພີ່ນ້ອງຂອງພວກເຮົາທີ່ຈາກໄປນັ້ນ, ວິນຍານຂອງພວກເພິ່ນຈະໄດ້ກິນອີ່ມນຸ່ງອຸ່ນ, ບໍ່ໄດ້ທົນທຸກທໍລະມານ. ອັນນັ້ນຄືຄວາມເຊື່ອຂອງຄົນເຮົາ, ທ່ານຜູ້ຟັງ, ໃນວັດທະນະທຳບ້ານເຮົາ ຂອງລາວເຮົາ. ແຕ່ວ່າໃນຄວາມເປັນຈິງແລ້ວ, ພະຄຣິດທຳຄຳພີ ເຊິ່ງເປັນຄຳສອນຂອງພະເຈົ້າ, ເປັນຄວາມຈິງ, ໄດ້ເປີດເຜີຍໃຫ້ພວກເຮົາໄດ້ຮູ້ວ່າ ວິນຍານຂອງຄົນທີ່ຕາຍແລ້ວໄປສອງບ່ອນ, ທ່ານຜູ້ຟັງ. ບ່ອນທຳອິດກໍຄືວ່າແດນມໍລະນາ ຫຼືວ່າແດນຄົນຕາຍ, ທ່ານຜູ້ຟັງ. ບ່ອນທີສອງກໍຄືແຜ່ນດິນສະຫວັນ ຫຼືວ່າເມືອງສະຫວັນນັ້ນເອງ. ຄົນເຮົາເມື່ອຈາກໂລກນີ້ໄປ, ເມື່ອຕາຍແລ້ວ, ຈິດວິນຍານກໍຈະອອກຈາກຮ່າງກາຍ, ທ່ານຜູ້ຟັງ, ແລ້ວກໍຈະຖືກຮວບຮວມໄປຢູ່ສອງບ່ອນ ຄືກັນກັບເຫຼັກກ້າ ຫຼືວ່າແມ່ເຫຼັກທີ່ດູດເອົາເຫຼັກ, ທ່ານຜູ້ຟັງ, ດູດເຂົ້າໄປບ່ອນໃດບ່ອນໜຶ່ງ. ສະນັ້ນ ພະຄຣິດທຳຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນຢ່າງຊັດເຈນ. ຄົນທີ່ຕາຍແລ້ວ, ຄົນອະທຳ ຫຼືວ່າຄົນບາບ ກໍຈະໄປແດນມໍລະນາ ຫຼືວ່າກຽມຕົວເຂົ້າສູ່ການພິພາກສາຢູ່ໃນນະລົກບຶງໄຟ. ສ່ວນຄົນຊອບທຳ ຫຼືວ່າຄົນທີ່ເປັນຄົນທີ່ວາງໃຈໃນພະເຈົ້າ ກໍຈະເຂົ້າໃນແຜ່ນດິນສະຫວັນ, ເປັນປະຊາກອນຂອງພະເຈົ້າ, ມີຄວາມສຸກຕະຫຼອດໄປ. ນັ້ນກໍຄືພະຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນວ່າ ຈິດວິນຍານຂອງຄົນເຮົານັ້ນໄດ້ໄປສອງບ່ອນ. ຈິດວິນຍານນີ້ຈະບໍ່ຕາຍຈັກເທື່ອ, ຈະຢູ່ຕະຫຼອດໄປ, ແຕ່ວ່າສະຖານທີ່ນັ້ນຈະຢູ່ບ່ອນໃດ? ຈະຢູ່ບ່ອນທີ່ມີຄວາມສຸກຕະຫຼອດໄປ ຫຼືວ່າຢູ່ບ່ອນທີ່ມີຄວາມທຸກ, ມີຄວາມທໍລະມານຕະຫຼອດໄປ, ມີຄວາມຮ້ອງໄຫ້ ຫຼືວ່າຮ້ອນດ້ວຍໄຟນະລົກຕະຫຼອດໄປ. ສະນັ້ນ ພວກເຮົາຈະພິຈາລະນາໃນເລື່ອງຕໍ່ໄປໃນມື້ໜ້າ ກ່ຽວກັບເລື່ອງແຜ່ນດິນສະຫວັນ ແລ້ວກໍແຜ່ນດິນນະລົກ, ທ່ານຟັງ. ແຕ່ວ່າມື້ນີ້ພວກເຮົາຈະມາຮຽນຮູ້ເລື່ອງວິນຍານຊົ່ວຮ້າຍ ແລະ ຜີມານຊາຕານມາຈາກໃສ, ມີແທ້ຫຼືບໍ່? ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ພະຄຣິດທຳຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນຢ່າງຊັດເຈນວ່າ ຊາຕານ ແລະ ວິນຍານຊົ່ວຮ້າຍນັ້ນມີຈິງ ແລ້ວກໍມີທີ່ມາ, ທ່ານຜູ້ຟັງ, ມີທີ່ມາມາຈາກໃສ? ພະຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນທີ່ມາຂອງຜີມານຊາຕານ ກ່ອນທີ່ຜີມານຊາຕານຈະຕົກຕ່ຳ. ຜີມານຊາຕານມາຈາກໃສ? ໃນພະທຳເອສາຍາບົດທີ 14 ຂໍ້ທີ 12 ເຖິງຂໍ້ທີ 15 ໄດ້ກ່າວໄວ້ວ່າ, ລູຊີເຟີ, ດວງດາວສ່ອງໃສໃນຕອນເຊົ້າເອີຍ, ເຈົ້າໄດ້ຕົກລົງຈາກສະຫວັນແລ້ວນໍ. ໃນອະດີດນັ້ນ ເຈົ້າໄດ້ຕີຊະນະຫຼາຍໆຊົນຊາດ, ແຕ່ບັດນີ້ເຈົ້າພັດຖືກໂຍນລົງຂີ້ດິນ. ເຈົ້າໄດ້ເວົ້າໃນໃຈວ່າ, ຂ້ອຍຈະຂຶ້ນໄປສະຫວັນ ແລະ ຕັ້ງບັນລັງຂອງຂ້ອຍໄວ້ໃນທີ່ສູງສຸດ ເໜືອດວງດາວຕ່າງໆ. ຂ້ອຍຈະຕ້ອງນັ່ງດັ່ງກະສັດເທິງພູທາງທິດເໜືອ, ບ່ອນທີ່ພະທັງຫຼາຍຊຸມນຸມກັນຢູ່ນັ້ນ. ຂ້ອຍຈະຕ້ອງຂຶ້ນໄປເໜືອຈອມເມກ ແລະ ເປັນດັ່ງອົງຊົງລິດອຳນາດຍິ່ງໃຫຍ່. ແຕ່ແລ້ວເຈົ້າພັດຖືກຖິ້ມລົງມາສູ່ບ່ອນເລິກທີ່ສຸດຂອງແດນມໍລະນາ. ທ່ານຜູ້ຟັງທີ່ເຄົາລົບ, ພະຄຳພີໄດ້ບອກໃຫ້ພວກເຮົາເຫັນວ່າ ລູຊີເຟີ, ທ່ານຜູ້ຟັງ, ລູຊີເຟີ ເຊິ່ງເປັນເທວະດາຕົນໜຶ່ງທີ່ພະເຈົ້າຊົງສ້າງຂຶ້ນ. ພະເຈົ້າຊົງສ້າງເທວະດາ, ເທບພະເຈົ້າຕ່າງໆ, ພະເຈົ້າຊົງສ້າງ, ແລ້ວກໍພະເຈົ້າຊົງສ້າງຈັກກະວານນີ້, ສ້າງໂລກນີ້, ແລ້ວກໍສ້າງມະນຸດ, ທ່ານຜູ້ຟັງ. ທູດສະຫວັນ ຫຼືວ່າເທວະດາ, ພະເຈົ້າກໍສ້າງຂຶ້ນ. ພະເຈົ້າບໍ່ໄດ້ສ້າງຜີມານຮ້າຍ ຫຼືວ່າວິນຍານຊົ່ວຮ້າຍ, ແຕ່ພະເຈົ້າຊົງສ້າງສິ່ງທີ່ດີ. ທຸກຢ່າງທີ່ພະເຈົ້າສ້າງນັ້ນ ມີສະຫງ່າລາສີ, ມີພະລັດສະໝີ, ມີຄວາມງົດງາມ. ດັ່ງລູຊີເຟີກໍເປັນໜຶ່ງໃນເທວະດາທີ່ ສວຍສົດງົດງາມ, ມີສະຫງ່າລາສີທີ່ພະເຈົ້າສ້າງຂຶ້ນ. ລູຊີເຟີກໍເປັນເທວະດາທີ່ນຳໃນການນະມັດສະການພະເຈົ້າຢູ່ເທິງແຜ່ນດິນສະຫວັນ, ແຕ່ວ່າມື້ໜຶ່ງລູຊີເຟີຢາກຍົກຕົວເອງຂຶ້ນເປັນໃຫຍ່ເທົ່າທຽມກັບພະເຈົ້າ. ສະນັ້ນ ເມື່ອລູຊີເຟີກະບົດຕໍ່ພະເຈົ້າ, ຢາກເປັນພະເຈົ້າ, ຢາກໃຫ້ຢູ່ເທິງສະຫວັນນະມັດສະການລູຊີເຟີເອງ, ພະເຈົ້າກໍເລີຍລົງໂທດລູຊີເຟີໃຫ້ລົງມາຈາກສະຫວັນ, ທ່ານຜູ້ຟັງ, ແລ້ວກໍລົງມາສູ່ແຜ່ນດິນໂລກ. ສະນັ້ນ ລູຊີເຟີຈາກການເປັນເທວະດາທີ່ງົດງາມ ມີສະຫງ່າລາສີ ກໍກາຍເປັນມານຊາຕານ, ທ່ານຜູ້ຟັງ. ແລ້ວກໍລູຊີເຟີລົງມາຈາກສະຫວັນ ກໍນຳເອົາເທວະດາໜຶ່ງສ່ວນສາມຢູ່ເທິງສະຫວັນລົງມາ. ເທວະດາກໍຕິດຕາມລູຊີເຟີລົງມາເປັນສະໝຸນ ຫຼືວ່າເປັນລູກນ້ອງຂອງລູຊີເຟີ. ຈາກການເປັນທູດສະຫວັນ ຫຼືວ່າເປັນເທວະດານັ້ນ ກໍກັບກາຍເປັນວິນຍານຊົ່ວຮ້າຍຕ່າງໆຢູ່ໃນໂລກນີ້, ທ່ານຜູ້ຟັງ. ສະນັ້ນ ການຕົກຕ່ຳຂອງຜີມານຊາຕານ ຫຼືວ່າຖືກພະເຈົ້າປົດອອກຈາກຕຳແໜ່ງທູດສະຫວັນ ກໍກາຍເປັນວິນຍານທີ່ຊົ່ວຮ້າຍ, ທ່ານຜູ້ຟັງ. ເມື່ອຢູ່ໃນໂລກນີ້ໃນຫຼາຍພັນປີ, ທ່ານຜູ້ຟັງ, ບັນດາເທວະດາກໍກາຍເປັນວິນຍານຊົ່ວຮ້າຍ ເພາະວ່າກະບົດຕໍ່ພະເຈົ້າ. ສະນັ້ນ ວຽກງານຂອງພວກມັນແມ່ນຫຍັງ, ທ່ານຜູ້ຟັງ? ໃນການກະບົດຕໍ່ພະເຈົ້າ ກໍຄືວ່າວຽກງານຂອງພວກມັນກໍຄື ສິ່ງທຳອິດກໍຄືຕໍ່ຕ້ານພະເຈົ້າ, ຂັດຂວາງແຜນການ ຫຼືວ່ານ້ຳພະໄທຂອງພະເຈົ້າ. ພະເຈົ້າຢາກໃຫ້ນ້ຳພະໄທຂອງພະອົງສຳເລັດຢູ່ໃນໂລກນີ້, ຢາກໃຫ້ຄົນມີຄວາມສຸກ ໄດ້ຮູ້ຈັກກັບພະເຈົ້າ. ແຕ່ວ່າຜີມານຮ້າຍ ຫຼືວ່າຜີມານຊາຕານ ມັນກໍເຮັດສິ່ງທີ່ຫຼອກລວງ, ມັນໄດ້ລໍ້ລວງມະນຸດ, ທ່ານຜູ້ຟັງ, ໃຫ້ຫຼົງຜິດໄປ. ເພາະວ່າຫຍັງ? ເພາະວ່າຜີມານຮ້າຍມັນຮູ້ວ່າບ່ອນຢູ່ຂອງມັນຄືຢູ່ໃນນະລົກບຶງໄຟ. ເມື່ອພະເຢຊູເຈົ້າຈະຊົງພິພາກສາໃນຕອນສິ້ນຍຸກ, ຜີມານຮ້າຍກໍຈະຖືກທໍລະມານຢູ່ໃນນະລົກບຶງໄຟພ້ອມກັບສະໝຸນຂອງມັນ, ທ່ານຜູ້ຟັງ. ສະນັ້ນ ມັນຈຶ່ງພະຍາຍາມລໍ້ລວງມະນຸດ, ຫຼອກລວງມະນຸດໃຫ້ຕົກໃນນະລົກບຶງໄຟ, ເຮັດສິ່ງທີ່ຊົ່ວຮ້າຍຕ່າງໆ. ວຽກງານຂອງມັນກໍຄືວ່າລໍ້ລວງມະນຸດ. ແລ້ວກໍບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ, ວຽກງານຂອງຜີມານຮ້າຍກໍຄືຄອບງຳໂລກແຫ່ງຄວາມມືດ, ທ່ານຜູ້ຟັງ, ຄອບງຳໂລກແຫ່ງຄວາມມືດ. ໃນພະຄຳພີໄດ້ບອກຢ່າງຊັດເຈນຢູ່ໃນພະທຳເອເຟໂຊ ບົດທີ 6 ຂໍ້ທີ 12 ພະຄຳພີໄດ້ກ່າວໄວ້ວ່າ, ດ້ວຍວ່າພວກເຮົາບໍ່ໄດ້ຕໍ່ສູ້ກັບເລືອດ ແລະ ເນື້ອໜັງ, ແຕ່ຕໍ່ສູ້ກັບເຫຼົ່າວິນຍານທີ່ມີອຳນາດຊົ່ວຮ້າຍໃນອາກາດສະຖານ, ຄືຜູ້ຄອບຄອງ, ບັນດາຜູ້ມີອຳນາດ ແລະ ບັນດາເຫຼົ່າວິນຍານຊົ່ວຮ້າຍທັງຫຼາຍທີ່ຄອບຄອງຢູ່ໃນຍຸກມືດນີ້. ແມ່ນແລ້ວທ່ານຜູ້ຟັງ, ໃນທີ່ນີ້ພະຄຳພີໄດ້ບອກໃຫ້ບັນດາຄຣິສຕຽນ ຫຼືວ່າຜູ້ເຊື່ອ ເມື່ອເຊື່ອວາງໃຈໃນພະເຢຊູເຈົ້າ, ການດຳເນີນຊີວິດໃນໂລກນີ້ກໍຍັງຕ້ອງສູ້ກັບຝ່າຍຈິດວິນຍານ, ກໍຄືວ່າສູ້ກັບບັນດາວິນຍານຊົ່ວຮ້າຍທີ່ຄອບຄອງໂລກທີ່ມືດມົນ, ໂລກທີ່ມີແຕ່ຄວາມບາບ, ຄອບຄອງໃນຍຸກມືດ, ທ່ານຜູ້ຟັງ. ສະນັ້ນ ການດຳເນີນຊີວິດຄຣິສຕຽນຕ້ອງເຊື່ອຟັງພະເຈົ້າ ແລະ ເພິ່ງພາລິດເດດຈາກພະອົງ ຈຶ່ງຈະມີໄຊຊະນະເໜືອວິນຍານຊົ່ວຮ້າຍ, ທ່ານຜູ້ຟັງ. ແລ້ວກໍອີກຈຸດໜຶ່ງຢູ່ໃນພະທຳ 1 ໂຢຮັນ ບົດທີ 5 ຂໍ້ທີ 19 ໃນທີ່ນີ້ໄດ້ບອກວ່າ ເຮົາທັງຫຼາຍຮູ້ແລ້ວວ່າພວກເຮົາເກີດມາຈາກພະເຈົ້າ. ມະນຸດສະໂລກທັງໝົດຈົມຢູ່ໃຕ້ອຳນາດຂອງມານຊົ່ວຮ້າຍ. ໃນທີ່ນີ້ຈົດໝາຍຂອງອັກຄະສາວົກໂຢຮັນຂຽນເຖິງບັນດາຜູ້ເຊື່ອ ກໍຄືວ່າຜູ້ເຊື່ອ ຫຼືວ່າບັນດາຄຣິສຕຽນນັ້ນ ເຊື່ອວາງໃຈໃນພະເຢຊູເຈົ້າກໍເກີດຈາກພະເຈົ້າ. ມະນຸດສະໂລກ ຫຼືວ່າມະນຸດທຸກຄົນທັງໝົດຢູ່ໃນໂລກນີ້ກໍຈົມຢູ່ໃຕ້ອຳນາດຂອງຜີມານຊົ່ວຮ້າຍ, ກໍຄືວ່າມານຊົ່ວຮ້າຍນັ້ນມັນຄອບຄອງ ຫຼືວ່າຄອບງຳຊີວິດຂອງມະນຸດທຸກຄົນ, ເຮັດໃຫ້ຄົນເຮົານັ້ນເຈັບໄຂ້ໄດ້ປ່ວຍ, ເຮັດໃຫ້ຊີວິດຂອງມະນຸດນັ້ນທົນທຸກທໍລະມານ, ເຮັດໃຫ້ຊີວິດຂອງມະນຸດນັ້ນພ່າຍແພ້ຕໍ່ການລໍ້ລວງ, ຕໍ່ຄວາມຜິດບາບ, ແລ້ວກໍມີສິ່ງທີ່ບໍ່ດີເກີດຂຶ້ນໃນສັງຄົມ, ໃນຊີວິດ, ໃນຄອບຄົວ, ການນອກອົກນອກໃຈກັນ, ການຜິດຖຽງກັນ, ການຕົບຕີກັນ, ການຂ້າກັນ, ການຜິດສິນລະທຳເລື່ອງເພດຕ່າງໆ, ເລື່ອງຫຍັງອີກທ່ານຜູ້ຟັງ? ເລື່ອງກິນເຫຼົ້າເມົາຢາ, ສິ່ງເສບຕິດ, ອະບາຍະມຸກຕ່າງໆ. ສິ່ງເຫຼົ່ານີ້ກໍຄືເບື້ອງຫຼັງຄືຜີມານຊົ່ວຮ້າຍ, ມັນພະຍາຍາມເບື່ອເມົາຄົນເຮົາໃຫ້ຊີວິດຕົກຕ່ຳ ແລະ ຈົມລົງໄປຈົນສູ່ຄວາມຕາຍ, ຄວາມຈິບຫາຍວາຍວອດ, ທ່ານຜູ້ຟັງ. ນັ້ນກໍຄືວຽກງານຂອງຜີມານຮ້າຍ, ທ່ານຜູ້ຟັງ. ສະນັ້ນ ຜີມານຮ້າຍບໍ່ໄດ້ມີຜົນດີຫຍັງຕໍ່ຄົນເຮົາ ຫຼືວ່າບໍ່ໄດ້ມີເຈດຕະນາດີຫຍັງຕໍ່ມະນຸດເຮົາ, ທ່ານຜູ້ຟັງ. ມັນເຮັດໃຫ້ຄົນເຮົານັ້ນທົນທຸກທໍລະມານ, ມັນເຂົ້າມາບຽດບຽນ, ເຂົ້າມາສິງຢູ່ໃນຊີວິດຂອງຄົນເຮົາ, ເຮັດໃຫ້ຄົນເຮົານັ້ນພິການ ຫຼືວ່າເຈັບໄຂ້ໄດ້ປ່ວຍໄປ. ໃນພະຄຣິສຕະທຳຄຳພີກໍບອກພວກເຮົາຢ່າງຊັດເຈນ. ແລ້ວກໍມັນໄດ້ເຮັດສິ່ງທີ່ຫຼອກລວງ, ສິ່ງທີ່ລໍ້ລວງຕ່າງໆ. ພວກເຮົາຈະເຫັນວ່າການດູໝໍ, ການລະນຶກຊາດໄດ້, ການເຫັນສິ່ງທີ່ເກີດຂຶ້ນໃນອະດີດຕັ້ງແຕ່ປູ່ຍ່າຕາຍາຍຕ່າງໆ, ຄົນທີ່ຖືກຜີເຂົ້າ ຫຼືວ່າຄົນທີ່ດູໝໍຕ່າງໆ ເວົ້າໄດ້ຢ່າງຖືກຕ້ອງ. ເພາະວ່າຫຍັງ? ເພາະວ່າວິນຍານຊົ່ວຮ້າຍ ມັນເຮັດໃຫ້ຄົນເຮົາຫຼົງເຊື່ອ ແລະ ຂາບໄຫວ້ບູຊາ ແລ້ວກໍເປັນທາດຂອງມັນ ທ່ານຜູ້ຟັງ. ເປັນຫຍັງຜີມານຊົ່ວຮ້າຍມັນຈຶ່ງຮູ້ສິ່ງທີ່ເກີດຂຶ້ນໃນອະດີດ? ກໍເພາະວ່າມັນຢູ່ມາດົນນານ ທ່ານຜູ້ຟັງ. ມັນຢູ່ກ່ອນເຮົາ, ກ່ອນຈະເຖິງລຸ້ນຂອງເຮົາ, ມັນກໍຢູ່ໃນລຸ້ນປູ່ຍ່າຕາຍາຍຂອງພວກເຮົາ. ມັນຈຶ່ງຮູ້ເຫດການ, ຮູ້ເຫັນສິ່ງຕ່າງໆ. ມັນເອົາສິ່ງເຫຼົ່ານັ້ນມາ ລໍ້ລວງມະນຸດ, ມາຫຼອກລວງມະນຸດ, ເຮັດໃຫ້ມະນຸດນັ້ນຫຼົງເຊື່ອ ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ການຕອບຄຳຖາມທີ່ສຳຄັນ, ເຊິ່ງຫົວຂໍ້ທີ່ບອກວ່າ ຊາຕານ ແລະ ວິນຍານຊົ່ວຮ້າຍ ຫຼືວ່າຜີມານນັ້ນມີແທ້ຫຼືບໍ່? ພວກເຮົາໄດ້ຮຽນຮູ້ຄຳຕອບແລ້ວວ່າມີແທ້ ແລະ ພວກເຮົາຈະຫຼຸດພົ້ນຈາກອຳນາດຂອງຜີມານຊາຕານ ຫຼືວ່າວິນຍານຊົ່ວຮ້າຍໄດ້ແນວໃດ? ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ວິທີການທີ່ຈະຫຼຸດພົ້ນອອກຈາກອຳນາດການຄອບຄອງ, ການຄອບງຳຂອງຜີມານຮ້າຍ ທ່ານຜູ້ຟັງ. ໃນວັນທີ່ຕ້ອງຮ້ອງໄຫ້ ເມື່ອໃຈສິ້ນຫົນທາງ ບໍ່ມີແຮງຈະເດີນອີກຕໍ່ໄປ ພຣະເຈົ້າເປັນທຸກຄຳຕອບ ແລະ ຊົງຢູ່ບໍ່ໄກ ຂໍພຽງຍອມເປີດໃຈໃຫ້ພຣະອົງ. ເມື່ອຊີວິດມີບັນຫາ ເມື່ອພາຍຸໂຖມເຂົ້າໃສ່ ຄວາມຫວັງທັງຫົວໃຈ ຂໍຝາກໄວ້ທີ່ພຣະອົງ. ພຣະອົງບໍ່ເຄີຍປະຖິ້ມ ໃຫ້ຕ້ອງເດີນຢູ່ລຳພັງ. ຊີວິດຄືຄວາມຫວັງໃນພຣະອົງ. ໃນວັນທີ່ສິ້ນຫົນທາງ ພຽງວາງພາລະລົງ ພຣະອົງຈະດູແລບໍ່ຫ່າງໄກ. ກາບທູນໄດ້ທຸກໆຢ່າງ ພຣະອົງຊົງເຂົ້າໃຈ ມອບທູນທຸກສິ່ງໄວ້ທີ່ພຣະອົງ. ເມື່ອຊີວິດມີບັນຫາ ເມື່ອພາຍຸໂຖມເຂົ້າໃສ່ ຄວາມຫວັງທັງຫົວໃຈ ຂໍຝາກໄວ້ທີ່ພຣະອົງ. ພຣະອົງບໍ່ເຄີຍປະຖິ້ມ ໃຫ້ຕ້ອງເດີນຢູ່ລຳພັງ. ຊີວິດຄືຄວາມຫວັງໃນພຣະອົງ. ເມື່ອຊີວິດມີບັນຫາ ເມື່ອພາຍຸໂຖມເຂົ້າໃສ່ ຄວາມຫວັງທັງຫົວໃຈ ຂໍຝາກໄວ້ທີ່ພຣະອົງ. ພຣະອົງບໍ່ເຄີຍປະຖິ້ມ ໃຫ້ຕ້ອງເດີນຢູ່ລຳພັງ. ຊີວິດຄືຄວາມຫວັງໃນພຣະອົງ. ຊີວິດຄືຄວາມຫວັງໃນພຣະອົງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນເລື່ອງທີ່ສຳຄັນ ຫຼືວ່າການຕອບຄຳຖາມທີ່ສຳຄັນ ເຊິ່ງເປັນບັນຫາຂອງຄົນເຮົາ. ຫຼາຍຄົນຍັງບໍ່ມີຄຳຕອບ, ຍັງບໍ່ໄດ້ເຂົ້າໃຈ ກໍຄືວ່າ ໂລກນີ້ມີຜີມານຮ້າຍ ຫຼືວ່າວິນຍານຊົ່ວຮ້າຍຫຼືບໍ່? ຄຳຕອບກໍຄືວ່າມີແທ້ ທ່ານຜູ້ຟັງ. ແຕ່ວ່າວິນຍານຊົ່ວຮ້າຍ ຫຼືວ່າຜີມານຮ້າຍນັ້ນມາຈາກໃສ? ບໍ່ໄດ້ມາຈາກວິນຍານຂອງຄົນທີ່ຕາຍໄປ, ບໍ່ແມ່ນແນວນັ້ນ, ແຕ່ວ່າມາຈາກເທວະດາທີ່ກະບົດຕໍ່ພະເຈົ້າ ຫຼືວ່າຕໍ່ຕ້ານພະເຈົ້າ, ຈາກເທວະດາທີ່ສວຍສົດງົດງາມຢູ່ເທິງສະຫວັນ ກໍກັບກາຍເປັນວິນຍານທີ່ຊົ່ວຮ້າຍ, ເຊິ່ງຫົວໜ້າຂອງຜີມານຮ້າຍນັ້ນກໍຄືຊາຕານນັ້ນເອງ ທ່ານຜູ້ຟັງ. ຊາຕານເປັນຫົວໜ້າຂອງຜີ, ເປັນເຈົ້ານາຍຂອງຜີ ເປັນເຈົ້ານາຍຂອງສິ່ງຊົ່ວຮ້າຍ ທີ່ເປັນຜູ້ຄອບຄອງໂລກທີ່ມືດມົນ ແລ້ວກໍເປັນຜູ້ຄອບຄອງ ເປັນເຈົ້າແຫ່ງຄວາມຕາຍ ທ່ານຜູ້ຟັງ. ສະນັ້ນ ມານຊາຕານມັນຈຶ່ງເປັນຜູ້ທີ່ຂັດຂວາງແຜນການຂອງພະເຈົ້າ. ມານຊາຕານມັນຈຶ່ງເປັນຜູ້ທີ່ລໍ້ລວງມະນຸດໃຫ້ຕົກລົງໃນຄວາມຜິດບາບ ແລ້ວກໍຮ້ອງຟ້ອງມະນຸດ ໃຫ້ພະເຈົ້າຕັດສິນລົງໂທດມະນຸດ, ເພາະວ່າມະນຸດເຫັນເຮັດຜິດບາບ, ມັນກໍຮ້ອງຟ້ອງຄອບງຳ, ແລ້ວກໍມານຊາຕານມັນກໍທຳຮ້າຍມະນຸດ, ເຮັດໃຫ້ມະນຸດນັ້ນທົນທຸກທໍລະມານ, ເຈັບໄຂ້ໄດ້ປ່ວຍຈົນເຖິງແກ່ຄວາມຕາຍ, ທ່ານຜູ້ຟັງ. ນັ້ນກໍຄືຜີມານຊາຕານ. ທ່ານຟັງທີ່ເຄົາລົບ, ແລ້ວພວກເຮົາທີ່ເປັນມະນຸດ ເຮົາຈະຫຼຸດພົ້ນອອກຈາກອຳນາດຂອງມານຊາຕານ ແລ້ວກໍຜີຊົ່ວຮ້າຍໄດ້ແນວໃດ? ທ່ານຜູ້ຟັງ, ພວກເຮົາຈະຫຼຸດພົ້ນອອກຈາກອຳນາດຂອງມັນໄດ້ແນວໃດ? ການທີ່ພວກເຮົາຈະຫຼຸດພົ້ນອອກຈາກອຳນາດການຄອບງຳ ຫຼືວ່າການປົກຄອງຂອງຜີມານຮ້າຍໄດ້, ພວກເຮົາກໍຕ້ອງເພິ່ງລິດອຳນາດທີ່ຍິ່ງໃຫຍ່ກວ່າ, ລິດອຳນາດທີ່ເໜືອກວ່າຜີມານຊາຕານ, ທ່ານຜູ້ຟັງ. ໃນພະທຳມັດທາຍບົດທີ 12 ຂໍ້ທີ 28 29 ໄດ້ບອກວ່າ, ແຕ່ເຮົາຂັບໄລ່ຜີມານຮ້າຍອອກດ້ວຍພະວິນຍານຂອງພະເຈົ້າ, ດັ່ງນັ້ນລາຊະອານາຈັກຂອງພະເຈົ້າກໍມາເຖິງພວກເຈົ້າແລ້ວ. ບໍ່ມີຜູ້ໃດຈະເຂົ້າໄປປຸ້ນເອົາຊັບໃນເຮືອນຂອງຄົນແຂງແຮງໄດ້, ເວັ້ນແຕ່ໄດ້ມັດຄົນແຂງແຮງນັ້ນໄວ້ກ່ອນ, ແລ້ວຈຶ່ງປຸ້ນເອົາຊັບຢູ່ໃນເຮືອນຂອງເພິ່ນໄດ້. ແມ່ນແລ້ວທ່ານຜູ້ຟັງ, ໃນທີ່ນີ້ ອົງພະເຢຊູເຈົ້າໄດ້ສັ່ງສອນເທດສະໜາ ແລ້ວກໍເຮັດການອັດສະຈັນ. ພະອົງຊົງຂັບໄລ່ຜີມານຮ້າຍອອກຈາກຄົນທີ່ຖືກຜີເຂົ້າ ດ້ວຍລິດເດດຂອງພະອົງ, ດ້ວຍອຳນາດຂອງພະອົງ. ສະນັ້ນພະອົງຈຶ່ງປະກາດວ່າ ອານາຈັກຂອງພະເຈົ້າມາເຖິງແລ້ວ, ການປົດປ່ອຍຂອງພະເຈົ້າມາເຖິງແລ້ວ, ທ່ານຜູ້ຟັງ. ໃນພະທຳ 1 ໂຢຮັນ ບົດທີ 3 ຂໍ້ທີ 8 ໄດ້ກ່າວໄວ້ວ່າ, ຜູ້ທີ່ຍັງເຮັດບາບກໍມາຈາກມານຮ້າຍ, ເພາະວ່າມານຮ້າຍໄດ້ເຮັດບາບຕັ້ງແຕ່ຕົ້ນເດີມມາ. ແຕ່ພະບຸດຂອງພະເຈົ້າໄດ້ສະເດັດມາປາກົດ, ກໍເພາະເຫດນີ້ແຫຼະ, ຄືເພື່ອຊົງທຳລາຍກິດຈະການຂອງມານຮ້າຍເສຍ. ແມ່ນແລ້ວທ່ານຜູ້ຟັງ, ພະເຢຊູເຈົ້າມາເກີດໃນໂລກນີ້ ບໍ່ພຽງແຕ່ມາໄຖ່ບາບມະນຸດທຸກຄົນ, ແຕ່ພະອົງຍັງມາທຳລາຍກິດຈະການຂອງຜີມານຮ້າຍ, ປະກາດໄຊຊະນະເໜືອຜີມານຮ້າຍ, ໂດຍການທີ່ພະເຢຊູເຈົ້ານັ້ນເປັນຄືນຈາກຄວາມຕາຍໃນມື້ທີສາມ. ພະເຢຊູເຈົ້າຊົງມີລິດອຳນາດປົດປ່ອຍຄົນທີ່ຖືກຜີເຂົ້າ, ຖືກບຽດບຽນ, ຄົນທີ່ຖືກຜີບຽດບຽນໃຫ້ໄດ້ເປັນອິດສະຫຼະ, ທ່ານຜູ້ຟັງ. ແລ້ວກໍພະເຢຊູເຈົ້າມີໄຊຊະນະເໜືອຄວາມຕາຍ, ກໍຄືວ່າພະອົງຊົງເປັນຄືນຈາກຄວາມຕາຍໃນມື້ທີສາມ, ທ່ານຜູ້ຟັງ. ສະນັ້ນພະເຢຊູເຈົ້າເຂົ້າມາໃນໂລກນີ້ເພື່ອທຳລາຍກິດຈະການຂອງຜີມານຮ້າຍ ຫຼືວ່າວຽກງານຂອງຜີມານຮ້າຍ. ວຽກງານຂອງຜີມານຮ້າຍແມ່ນຫຍັງ? ເພື່ອຫຼອກລວງມະນຸດ, ເພື່ອທຳຮ້າຍມະນຸດ, ແລ້ວກໍດຶງມະນຸດນັ້ນໃຫ້ຕົກຕ່ຳ, ແລ້ວກໍໄປສູ່ຄວາມຕາຍ, ແລ້ວກໍຕົກນະລົກບຶງໄຟ. ແຕ່ວ່າພະເຢຊູເຈົ້າມາຊ່ວຍປົດປ່ອຍຊີວິດຂອງມະນຸດໃຫ້ເປັນອິດສະຫຼະຈາກອຳນາດຂອງຄວາມມືດຂອງຜີມານຊົ່ວຮ້າຍ ແລະ ໃຫ້ເຂົາເຈົ້ານັ້ນມີຊີວິດທີ່ມີອິດສະຫຼະ, ທ່ານຜູ້ຟັງ. ສະນັ້ນ ການທີ່ພວກເຮົາຈະຫຼຸດພົ້ນອອກຈາກອຳນາດຂອງຜີມານ ຫຼືວ່າຊາຕານໄດ້, ພວກເຮົາຕ້ອງເພິ່ງພາລິດອຳນາດທີ່ຍິ່ງໃຫຍ່ກວ່າ. ພວກເຮົາຈະເພິ່ງພາລິດອຳນາດທີ່ຍິ່ງໃຫຍ່ກວ່າຜີມານຮ້າຍໄດ້ແນວໃດ? ກໍຄືວ່າຕ້ອງເຊື່ອວາງໃຈໃນພະເຢຊູເຈົ້າ, ເຊື່ອໃນການໄຖ່ໃຫ້ລອດພົ້ນຂອງພະເຢຊູເຈົ້າ, ທ່ານຜູ້ຟັງ. ຊີວິດຂອງພວກເຮົາຈຶ່ງໄດ້ຮັບການປົດປ່ອຍ, ທ່ານຜູ້ຟັງ, ຢ່າງແທ້ຈິງ. ສະນັ້ນ ຫຼາຍໆທ່ານທີ່ຍັງຖືກວິນຍານຊົ່ວຮ້າຍ ຫຼືວ່າສິ່ງສັກສິດຕ່າງໆບຽດບຽນຊີວິດຂອງຄົນເຮົາ, ຊີວິດຂອງຍາດຕິພີ່ນ້ອງ ຫຼືວ່າລູກເຕົ້າຂອງພວກເຮົາ, ໃຫ້ພວກເຮົາເຂົ້າມາເພິ່ງພາລິດອຳນາດຂອງພະເຢຊູເຈົ້າ, ແລ້ວພວກເຮົາຈະໄດ້ຮັບການປົດປ່ອຍ, ທ່ານຜູ້ຟັງ. ໃນທາງປະຕິບັດກໍຄືວ່າ ພວກເຮົາສາມາດໃຊ້ນາມຊື່ຂອງພະເຢຊູເຈົ້າຂັບໄລ່ຜີມານຮ້າຍອອກໄປ, ທ່ານຜູ້ຟັງ. ພວກເຮົາສາມາດໃຊ້ນາມຊື່ຂອງພະເຢຊູເຈົ້າໃນການຂັບໄລ່ຜີມານຮ້າຍອອກໄປຈາກຄົນທີ່ຖືກຜີເຂົ້າ, ທ່ານຜູ້ຟັງ. ພະເຢຊູເຈົ້າຊົງມອບລິດອຳນາດໃຫ້ກັບບັນດາຜູ້ທີ່ເຊື່ອວາງໃຈໃນພະອົງ ໃຫ້ມີລິດອຳນາດໃນການຂັບໄລ່ຜີຊົ່ວຮ້າຍອອກຈາກຄົນທີ່ຖືກຜີເຂົ້າ ໂດຍໃຊ້ນາມຊື່ຂອງພະອົງ. ກໍຄືວ່າໃນທາງປະຕິບັດ, ເມື່ອຄົນໃດຄົນໜຶ່ງທີ່ຖືກຜີບຽດບຽນ ຫຼືວ່າຖືກຜີເຂົ້າ, ເມື່ອພວກເຮົາໄປຊ່ອຍ, ພວກເຮົາກໍໃຊ້ໃນນາມຊື່ຂອງພະເຢຊູເຈົ້າ, ຜີນີ້ຈົ່ງອອກໄປ, ທ່ານຜູ້ຟັງ. ຫຼືວ່າແມ່ນແຕ່ຄົນທີ່ມີຄວາມຢ້ານຜີ ຫຼືວ່າຢ້ານກົວ, ຢ້ານບ່ອນເລິກລັບຕ່າງໆ, ຢ້ານບ່ອນທີ່ມີຄວາມມືດຕ່າງໆ, ໃຫ້ພວກເຮົາອະທິຖານໃຊ້ນາມຊື່ຂອງພະເຢຊູເຈົ້າ. ໃນນາມຊື່ຂອງພະເຢຊູເຈົ້າ, ຜີມານຮ້າຍຈົ່ງອອກໄປ. ບໍ່ຕ້ອງມາບຽດບຽນ, ບໍ່ຕ້ອງມາໃກ້ຊີວິດຂອງຂ້ອຍ. ພວກເຮົາເວົ້າແນວນີ້, ໃຊ້ນາມຊື່ຂອງພະເຢຊູເຈົ້າ, ຜີມານຮ້າຍມັນກໍຈະອອກໄປ, ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ນາມຊື່ຂອງພະເຢຊູເຈົ້າເປັນນາມຊື່ທີ່ມີລິດອຳນາດຍິ່ງໃຫຍ່, ຜີມານຮ້າຍມັນກໍຈະປົບໜີໄປ, ທ່ານຜູ້ຟັງ. ເມື່ອພວກເຮົາໄດ້ຊ່ອຍຊີວິດຂອງຄົນໃດຄົນໜຶ່ງທີ່ຖືກບຽດບຽນ ຫຼືວ່າຖືກຜີເຂົ້າສິງ, ຖືກວິນຍານຊົ່ວຮ້າຍບຽດບຽນ, ເມື່ອພວກເຮົາໃຊ້ນາມຊື່ຂອງພະເຢຊູເຈົ້າຂັບໄລ່ຜີອອກໄປແລ້ວ, ພວກເຮົາກໍຕ້ອງນຳຄົນນັ້ນຮັບເຊື່ອວາງໃຈໃນພະເຢຊູເຈົ້າ ແລ້ວກໍຕິດຕາມພະອົງຕະຫຼອດໄປ, ທ່ານຜູ້ຟັງ. ເພື່ອຊີວິດຂອງເຂົາເຈົ້ານັ້ນຈະໄດ້ຮັບການປົກປ້ອງເບິ່ງແຍງຈາກພະເຈົ້າ, ເຊິ່ງເປັນລິດອຳນາດຍິ່ງໃຫຍ່. ເຊິ່ງໃນພະທຳມັດທາຍໄດ້ບອກໃຫ້ພວກເຮົາໄດ້ເຫັນເປັນຕົວຢ່າງ, ເຊິ່ງຢູ່ໃນພະທຳມັດທາຍບົດທີ 12 ຂໍ້ທີ 43 ເຖິງ 45 ບອກວ່າ, ເມື່ອຜີຊົ່ວຮ້າຍອອກຈາກຄົນໜຶ່ງແລ້ວ, ມັນກໍທ່ຽວໄປໃນຖິ່ນແຫ້ງແລ້ງກັນດານ, ຊອກຫາບ່ອນພັກເຊົາ, ແຕ່ມັນຫາບໍ່ໄດ້. ມັນເວົ້າວ່າ, ເຮົາຈະກັບຄືນເມືອເຮືອນ ບ່ອນທີ່ເຮົາໄດ້ໜີມາ. ດັ່ງນັ້ນມັນຈຶ່ງກັບຄືນໄປ ແລະ ພົບເຮືອນເປົ່າວ່າງຢູ່, ທັງສະອາດ ແລະ ຕົບແຕ່ງໄວ້ຢ່າງດີ. ແລ້ວມັນກໍອອກໄປນຳເອົາຜີຊົ່ວຮ້າຍເຈັດໂຕທີ່ໂຫດຫ້ຽມຮ້າຍກາດຍິ່ງກວ່າມັນອີກ ມາອາໄສຢູ່ໃນເຮືອນນັ້ນ. ໃນທີ່ສຸດ, ບັ້ນປາຍຂອງຄົນນັ້ນກໍຈະຢູ່ໃນສະພາບທີ່ຊົ່ວລົງກວ່າຕອນຕົ້ນອີກ. ນັ້ນແຫຼະຄືສິ່ງທີ່ຈະເກີດຂຶ້ນກັບຄົນຊົ່ວໃນຍຸກນີ້. ແມ່ນແລ້ວທ່ານຜູ້ຟັງ, ພະເຢຊູເຈົ້າໄດ້ສັ່ງສອນບັນດາປະຊາຊົນທີ່ມາຟັງພະອົງ. ພະອົງຊົງເຮັດການອັດສະຈັນໃນການຂັບໄລ່ຜີມານຮ້າຍອອກຈາກຄົນທີ່ຖືກຜີເຂົ້າ. ພະເຢຊູເຈົ້າກໍແນະນຳໃຫ້ບັນດາຜູ້ຟັງ, ປະຊາຊົນທຸກຄົນມາເຊື່ອວາງໃຈໃນພະອົງ ເພື່ອຈະໄດ້ຮັບການປ້ອງກັນ, ເພື່ອຈະຮັບການປົກປ້ອງເບິ່ງແຍງຈາກວິນຍານຊົ່ວຮ້າຍ, ທ່ານຜູ້ຟັງ. ແຕ່ວ່າປະຊາຊົນຫຼາຍຄົນບໍ່ໄດ້ເຊື່ອວາງໃຈໃນພະເຢຊູເຈົ້າ. ເຊັ່ນດຽວກັນ, ຄົນທີ່ຖືກຜີເຂົ້າເມື່ອຖືກຂັບໄລ່ຜີອອກແລ້ວ, ແຕ່ວ່າຊີວິດຄົນທີ່ຖືກຜີເຂົ້ານັ້ນບໍ່ໄດ້ຍອມຮັບເຊື່ອວາງໃຈໃນພະເຢຊູເຈົ້າ. ຊີວິດຂອງຄົນນັ້ນກໍບໍ່ມີສິ່ງທີ່ປ້ອງກັນ ຫຼືວ່າປົກປ້ອງຮັກສາ. ຜີກໍຈະມາເຂົ້າໃນຊີວິດຂອງຄົນນັ້ນ, ແລ້ວກໍບັ້ນປາຍຊີວິດຂອງຄົນນັ້ນກໍຈະຮ້າຍແຮງກວ່າເກົ່າ, ທ່ານຜູ້ຟັງ. ຊ້ຳບໍ່ໜຳກໍຄືວ່າຈະຖືກຜີບຽດບຽນ ຫຼືວ່າຜີທຳຮ້າຍຫຼາຍກວ່າເກົ່າ, ຊີວິດກໍຈະເປັນບ້າ ຫຼືວ່າປ່ວງບ້າໄປເລີຍກໍມີ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຍິນຂ່າວດີ, ໄດ້ຮູ້ຈັກຄວາມຈິງກໍຄືວ່າ ຜີມານຮ້າຍນັ້ນ ມັນຈະບໍ່ມີໄຊຊະນະເໜືອພະເຢຊູເຈົ້າ, ເພາະວ່າພະເຢຊູເຈົ້າມີໄຊຊະນະເໜືອມັນ, ທ່ານຜູ້ຟັງ. ພວກເຮົາບໍ່ຕ້ອງຢ້ານຜີມານຊົ່ວຮ້າຍ ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ. ພະເຢຊູເຈົ້າຈະຊົງປົກປ້ອງເບິ່ງແຍງ ແລະ ຕໍ່ສູ້ແທນພວກເຮົາຢ່າງແນ່ນອນ, ທ່ານຜູ້ຟັງ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ສຳຄັນທີ່ບອກວ່າ ວິນຍານຊົ່ວ, ຜີມານຊາຕານ ແລະ ວິນຍານຊົ່ວຮ້າຍມີແທ້ຫຼືບໍ່? ມີແທ້, ແລ້ວກໍມັນກໍມີລິດອຳນາດແທ້ໃນການບຽດບຽນ, ໃນການທຳຮ້າຍມະນຸດ. ແຕ່ພວກເຮົາຍັງມີທາງຫຼຸດພົ້ນອອກຈາກອຳນາດຂອງພວກມັນ ໂດຍການເຊື່ອວາງໃຈໃນພະເຢຊູເຈົ້າ, ຜູ້ຊົງເປັນພະເຈົ້າຍິ່ງໃຫຍ່ສູງສຸດ ແລະ ມີໄຊຊະນະເໜືອພວກມັນ, ທ່ານຜູ້ຟັງ. ຂ້າພະເຈົ້າຫວັງຢ່າງຍິ່ງວ່າທ່ານຜູ້ຟັງຈະໄດ້ຮັບການຊ່ວຍເຫຼືອຈາກພະເຢຊູເຈົ້າ, ຕ້ອນຮັບພະອົງ, ເຊື່ອວາງໃຈໃນພະອົງ, ແລ້ວຊີວິດຂອງທ່ານຜູ້ຟັງນັ້ນກໍຈະເປັນຊີວິດທີ່ມີໄຊຊະນະ, ເປັນຊີວິດທີ່ມີຄວາມສຸກ, ເປັນຊີວິດທີ່ໄດ້ຮັບການອວຍພອນຈາກພະເຈົ້າ ແລ້ວກໍເປັນພະພອນໃຫ້ກັບຄົນອື່ນໆ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ຈິດວິນຍານຂອງທ່ານພະເຢຊູລາ